ສະບາຍດີ. ຕໍ່ໄປນີ້ເຮົາຊິ ຫຼັງຈາກທີ່ເຮົາເລືອກໄຟລ໌ໄດ້ແລ້ວເນາະ ຈາກ part number 1 ຫັ້ນ part 1 ຫັ້ນ ເຮົາຊິເອົາໄຟລ໌ເຊບລົງໄປໃນຕາຕະລາງຖານຂໍ້ມູນເນາະ. ເຮົາຊິເຂົ້າມາຫາໃນທີ່ນີ້ເນາະ. ກົດເມົາສ໌ຂ້າງຂວາ insert action action performed ເນາະ. ເຊິ່ງວ່າເຮົາໄດ້ຂຽນ insert ໃນເມື່ອກ່ອນຫັ້ນແລ້ວເນາະ ມີຫຼາຍໆຄ່າ ແຕ່ວ່າໃນນີ້ເຮົາບໍ່ທັນໄດ້ຂຽນກ່ຽວກັບການຈະ insert image ມາໃສ່ເນາະ ເພາະວ່າ insert into image ມີແຕ່ຮອດ password ເນາະ. ໂອເຄ ອັນນີ້ອາຈານຊິໄປກວດເບິ່ງຕາຕະລາງຖານຂໍ້ມູນຊະກ່ອນເນາະ ຈະເຂົ້າໄປ cmd ໂອ້ ໜ້າຈະໃຫຍ່ໄປເລີຍ. ປັບໃຫ້ພໍດີກັບຂອບຂອງ ໂອເຄ ເຮົາຊິເຂົ້າໄປ MySQL u root use bct12 ໂອເຄ ຂຽນຫຍັງດີ this users ບໍ່ໃສ່ຊັ້ນ user ເຮົາມີແຕ່ຮອດ password ເນາະ. ໂອເຄ ເຮົາຊິໃສ່ຫຍັງຕໍ່ໄປ? ເຮົາຊິເອົາ image ເຂົ້າໄປເນາະ ຕົວຢ່າງ ເຮົາຊິ add alter table users add image ເປັນ ກະໃສ່ images ເປັນ blob ເນາະ ໃຫ້ເປັນ blob ເນາະ ໂອເຄ ເປັນ blob ໂອເຄ ໂອເຄ ເປັນ blob ຮຽບຮ້ອຍເນາະ. ຈາກນັ້ນເຮົາຊິເຂົ້າມາຫາຕົວນີ້ ແມ່ນຫຍັງ ຂ້ອຍກົດ ເຂົ້າມາຫາຕົວນີ້ເພື່ອເອົາ image ມາໄວ້ໃນນີ້ເນາະ. ຫຼັງຈາກ password ນີ້ ເອົາ images ເນາະ ກິນເຮົາ add ວ່າ images ເນາະ ເປັນ m images ໂອເຄ this ເປັນ images ເນາະ ໂອເຄ images ແຕ່ເອົາ question mark ສັກໄປຕື່ມອີກຕົວໜຶ່ງເນາະ ເປັນຫົກ ໂອເຄ. ຈາກນັ້ນເຮົາຈະຂຽນ ເອົາຕົວນີ້ເນາະ ເອົາມາສະແດງຜົນ ກໍຄືລັກສະນະວ່າ statement ໂອ້ ໄປຂຽນຢູ່ລຸ່ມຕົວນີ້ບໍ່ໄດ້ເນາະ statement ເນາະ set string set string ເນາະ ເອົາ ມັນຄ້າງ string number 7 ເນາະ ເອົາຫຍັງມາ person's image ເນາະ ເອົາ person's image ມາ set string person's image ມາເນາະ. ມາອີກຫຍັງ person's image person's image ນີ້ຂ້ອຍຂຽນຢູ່ເທິງແລ້ວວ່າ person's image where start person's image ຫວ່າງກີ້ນີ້ເຮົາ convert ໃຫ້ມັນເປັນບາຍດຽວ ຂຽນຫຍັງເມື່ອກີ້ນີ້ ລືມໄປລະ ເລືອກມາແລ້ວ person's image ໂອ້ ເປັນ byte ເນາະ ເພາະສະນັ້ນເຮົາຈັ່ງວ່າບໍ່ແມ່ນ get image person's image ແມ່ນຕົວນີ້ເນາະ. ຖ້າວ່າເຮົາເຊບເນາະ ເຮົາຕ້ອງຂຽນ statement ບໍ່ແມ່ນ set string ເນາະ set bytes ເນາະ ເປັນ image ເນາະ set byte ເປັນ image ເນາະ. ໂອເຄ ຈາກນັ້ນເຊບ ລອງຣັນເບິ່ງເນາະ ວ່າມັນຈະເອົາເຂົ້າໄປໄດ້ຫຼືບໍ່ເນາະ. Run file come on ໂອ້ ໃຫຍ່ເລີຍ ຈະມາຢູ່ລະຫວ່າງນີ້ເນາະ. ເຮົາຊິລອງເລືອກເລີຍລະເນາະ ຊື່ວ່າ Jackson Jackie Jackie Wilson username Jack password ເປັນ females date of birth something like ເລືອກເຂົ້າມາເລີຍເນາະ. ແນບຄືຊິບໍ່ເຫັນ ແຕ່ປະຈັກໃຫ້ເນາະ. ໂອເຄ ເລືອກມາເປັນຈັ່ງຊີ້ເນາະ ໂອ 2005 ເນາະ ຕົວຢ່າງຊີ້ເນາະ ແລ້ວກໍ attach file ຕົວນີ້ ເລືອກ oh, where's my girlfriend's pictures? Okay, where's that? Java web. Okay, my first projects, image one. Okay, my girlfriend's one. ໂອເຄ ໄດ້ມາແລ້ວເນາະ. ຫຼັງຈາກນັ້ນກົດ save ເນາະ ໂອ້ ບອກວ່າ save. ໂອເຄ ເຮົາຈະເຫັນຢູ່ໃນນີ້ເນາະ ຂໍ້ມູນຕົວນີ້ຈະມາທີ່ນີ້ເນາະ ຮູບຕົວເບື້ອງໜຶ່ງເນາະ ແຕ່ວ່າຍັງບໍ່ທັນໄດ້ໂຊຢູ່ນີ້ເນາະ. ໂອເຄ ເອົາເປັນວ່າບົດຮຽນຕົວນີ້ສາມາດ save ໄດ້ແລ້ວເນາະ. ໂອເຄ ຫຼັງຈາກນັ້ນຕໍ່ ບົດຮຽນຕໍ່ໄປເຮົາຊິໄປກ່ຽວກັບເອົາ view ມາຢູ່ນີ້ ມາສະແດງຜົນຢູ່ນີ້ເນາະ. ໂອເຄ.